ສປປລ ສັນຕິພາບເອກະລາດ ສັນຕິໄຕເອກະພາບ ວັດທະນະຖາວອນ ບົດບັນທຶກສັນຍາຊື້ຂາຍ ໃນເວລາ 13 ໂມງ 36 ນາທີ ຂອງວັນທີ 25 ເດືອນ 10 2025 ທ້າວ ຄອນປະເສີດ ໄດ້ຂາຍດິນໜຶ່ງຕອນ ຈຳນວນ 57 ຕາແມັດ ຂາຍໃຫ້ທ້າວ ຄຳແສນ ໄຂ່ທອງພູນ ໄຂ່ທອງຄູນ ອາຍຸ 30 ປີ ອາຊີບເຮັດນາ ປະຊາຊົນບ້ານໂຄກໃຫຍ່ ລາຄາ 6 ລ້ານກີບ. ສະນັ້ນ ຂ້າພະເຈົ້າ ອຳນາດການປົກຄອງບ້ານ ຈຶ່ງຂຽນບົດບັນທຶກໄວ້ເພື່ອເປັນຫຼັກຖານຕໍ່ໄປ. ລາຍເຊັນບັດນີ້ ລາຍເຊັນ ເຊັນເຈົ້າຫັ້ນແຫຼະ. ເງິນນີ້ແມ່ນຈ່າຍເລີຍບໍ່? ຈ່າຍເລີຍກໍໄດ້ ເພາະວ່າມັນຢູ່ໃນບົດບັນທຶກເຮົາແຫຼະ. ຖ້າວ່າເຂົາປ່ຽນແປງກໍ ເຮົາກໍຮັບຮູ້ນຳນັ້ນເດ້. ອັນນັ້ນຂອງບ້ານກໍຮັບຮູ້ນັ້ນແຫຼະ. ນຶກວ່າ ເປັນຫຍັງ ນຶກວ່າ ບໍ່ເປັນຫຍັງ ແລ້ວຫຍັງ ຫຼືວ່າໃບຕົວນັ້ນແລ້ວຄັກແນ່ ແລ້ວຈັ່ງຈ່າຍແບບ ບໍ່ໄດ້ ບໍ່ເປັນຫຍັງ ເພາະວ່າເຮົາ ອຳນາດປົກຄອງບ້ານເປັນຫຼັກຖານເດ້ ຈ້ຳຕາໃຫ້ ແລ້ວກໍເຮົາກໍເບິ່ງຕາມສັນຍານີ້ແຫຼະ. ຄັນບໍ່ໄດ້ປ່ຽນແປງກໍເບິ່ງຕາມສັນຍານີ້. ເພາະວ່າທຸກຢ່າງເຮົາມີຫຼັກຖານເບິດເນາະ. ແມ່ນ. ມັນມີລາຍເຊັນແຕ່ລະຄົນ ແລ້ວກໍມີຕາກາຈ້ຳໃນບ້ານ ແລ້ວກໍບໍ່ເປັນຫຍັງ ເຮົາຮັບຮູ້ນຳ. ແຕ່ວ່ານັ້ນກໍເຮົາກໍຈະບໍ່ຈ່າຍເບິດເນາະ. ຖ້າໄດ້ໃບຕົວນັ້ນມາແລ້ວ ເຮົາຈັ່ງຊິໃຫ້ເບິດເລີຍ. ເອີ ອັນນັ້ນແລ້ວແຕ່ເຈົ້າຕົກລົງກັນ ເນາະພໍ່. ໂອເຄຢູ່ແລ້ວພໍ່ ແຕ່ຕົກລົງ. ໜຶ່ງ ສອງ ສາມ ສີ່ ຫ້າ ພີ່ນ້ອງເນາະ. 5 ລ້ານ ເຮົາຈະຈ່າຍກ່ອນ ຈ່າຍກ່ອນ 5 ລ້ານ 5 ລ້ານ ແຕ່ຍັງຄ້າງໄວ້ລ້ານໜຶ່ງນະພໍ່ເດີ. ແຕ່ເຮົາເຮັດໃບອັນນັ້ນຮຽບຮ້ອຍເບິດແລ້ວ ຈັ່ງຊິຈ່າຍເບິດເລີຍບາດນີ້. ຍັງຄ້າງຢູ່ລ້ານໜຶ່ງເນາະ. ໃນຈຳນວນນີ້ມີເງິນຂອງທາງແມ່ເພັດກັບເອື້ອຍຈູລີ້ເນາະ. ໂດຍ ເພິ່ນຊ່ອຍສອງທ່ານພີ່ນ້ອງເອີຍ ເພິ່ນຊ່ອຍເຂົ້າມາ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ. ເອົາ ນັ້ນຢູ່ ໃຫ້ໄດ້ ຄົບ ໂອເຄເນາະ ຄົບ ພີ່ນ້ອງເອີຍເນາະ. ເງິນນີ້ກໍເງິນ 200,000 ເງິນ 200,000 ອັນນີ້ຊິໃຫ້ທາງເອື້ອຍນວນ ພີ່ນ້ອງເນາະ ທີ່ຖົງທີ່ຖ່າຍໄວ້ເດີເອື້ອຍເດີ. ສາທຸ ບ່າວແສນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍຕະຫຼອດໄປ. ໂດຍ ສາທຸ ໂດຍ ເປັນຫຍັງພີ່ນ້ອງເນາະ ຈິຫຼໍເບິ່ງເລີຍ ຢ້ານອອກ ກັບຂຽດ. ບໍ່ເປັນຫຍັງພີ່ນ້ອງເອີຍເນາະ ອ້າຍອັດແລ້ວວ່າ ເອົາໄວ້ທາງຫຼັງພຸ້ນເນາະ. ບັດໜ້າກໍ ຄັນວ່ານັ້ນກໍບໍ່ມີກໍບໍ່ຫາຕ້ອນກໍໄດ້ເດີ ຖ້າວ່າບໍ່ມີເວລາຫຍັງ ໄປ ຖ້າວ່າຍາກກໍ ຊິໄດ້ເຮັດໄຂ່ແລ້ວມື້ນີ້ ຜັດເຂົ້າໄປເນາະ. ສະບາຍດີພີ່ນ້ອງເອີຍ ສະບາຍດີເດີ ສະບາຍດີເບິດສູ່ຄູ່ສູ່ຄົນເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະທາງນາຍບ້ານເພິ່ນມາແລ້ວເນາະ ດຽວເຮົາຊິໄປເຮັດເອກະສານ ເຮັດໃບຊື້ຂາຍຊະກ່ອນບາດນີ້ເນາະ. ທາງເຮົາກໍໄດ້ວັດແທກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ຝັງຫຼັກເປັນທີ່ຮຽບຮ້ອຍແລ້ວເນາະ. ມີແຕ່ເຮັດໃບຊື້ຂາຍແລ້ວກະມອບໃຫ້ທາງເອື້ອຍນວນເນາະ. ໄປພີ່ນ້ອງເອີຍ ໄປເບິ່ງໄປຊົມນຳກັນ. ໂອ້ ທາງບັກອ້າຍເພິ່ນເອົາຫຍັງມາໃຫ້ພໍ່ແສນອັນນີ້? ຕົວລະຫຍັງເດ້ຫຳອັນນີ້? ຈິຫຼໍກັບຂຽດ. ໂອ້ຍເນາະ ຄືໄດ້ຫຼາຍແທ້ອັນນີ້ເນາະ. ໄດ້ກິນຢູ່ບໍ່ເຈົ້າ? ໄດ້ກິນຢູ່ບໍ່? ໄດ້ກິນ. ໂອ້ຍເນາະ ເອົານ້ຳໃຈເພິ່ນພີ່ນ້ອງເອີຍ. ເອົາປະໄວ້ຫຼັງລົດບ່າວກໍໄດ້ຄັບ ປະໄວ້. ນ້ຳໃຈເພິ່ນເອົາໃຫ້ພີ່ນ້ອງເອີຍ. ອັນນີ້ຫາມັນຖືນັ້ນໄດ້ບໍ່? ນີ້ ຖືນ້ຳໄປເຮືອນໃນບ້ານພຸ້ນປະ. ຖືນ້ຳກັບຖືນີ້ ຖືຢູ່ ໄປເຮືອນໃນບ້ານພຸ້ນເດີ ໄປ. ໄປພີ່ນ້ອງເອີຍ ດຽວເຮົາໄປເຮັດໃບປະກອບອັນນັ້ນກ່ອນເນາະ ເອົາເອກະສານກ່ອນ. ອັນນີ້ກໍຈະເປັນນ້ຳທາງໂຄງການເພິ່ນພີ່ນ້ອງເອີຍ ເພິ່ນມາເຈາະໃຫ້ເນາະ ໃຫ້ຄົນມາອາບມາໃຊ້ຢູ່ນີ້ແຫຼະເນາະ. ນີ້ມາປະກອບຢູ່ພີ້ແຫຼະພີ່ນ້ອງເອີຍ. ບັນຍາກາດລົມໆ ຫ້ວຍໆ ເລີຍເນາະ. ໃຊ້ທາງເອື້ອຍນວນເພິ່ນໄປທາງໃດລະ? ເມືອເຮືອນບໍ່? ອໍ ເອົາ ໂດຍ ເອົາ ສະບາຍດີເດີທາງນາຍບ້ານເດີເນາະ. ຈັ່ງໃດ ກ່ຽວເຂົ້າກ່ຽວນ້ຳແລ້ວລະບໍ່? ກຳລັງ ກຳລັງ ກຳລັງເນາະ ກຳລັງກຶບຈັກເນາະຊ່ວງນີ້. ໂອ້ຍເນາະ ຍາມວຽກຍາມງານຊ້ຳເນາະ. ມາຍາມວຽກຊ້ຳເນາະ. ໂອ້ຍ ພີ່ນ້ອງເອີຍ. ເປັນໄງ ເຈົ້າເວົ້າຄືກັນແຫຼະ. ໂດຍ ໂດຍ ກະໂອເຄແລ້ວ ເຮົາວັດແທກຮຽບຮ້ອຍແລ້ວ. ຈັກແມັດ? ມີແຕ່ ດຽວ ລວມຢູ່ແລ້ວ. ມັນລວມເລີຍບໍ່? ເອົາລວມເລີຍແມ່ນບໍ່? ລວມເລີຍ. ເຮົາບໍ່ໄດ້ວ່າຂ້າງນີ້ຈັກແມັດຈັກແມັດບໍ່? ແມ່ນ. ອໍ ເວົ້າລວມເລີຍເລີຍ. ເວົ້າລວມເລີຍ. ສົມມຸດວ່າທາງນີ້ຈັກແມັດ ທາງນັ້ນຈັກແມັດ ເຮົາລວມໃສ່ກັນເລີຍ. ອໍ ແປວ່າບວກເຂົ້າກັນເລີຍເນາະ. ບວກເຂົ້າກັນເລີຍ. ບວກບໍ່ເຫັນ. ບວກລົບຄູນຫານເນາະ. ບວກລົບຄູນຫານ ລູກຜູ້ນັ່ງພຸ້ນກໍໄດ້. ເດີ ໂທດເດີ. ຈື່ນຳກັນຢູ່ແລ້ວວ່າກິນນີ້ເນາະ ແຕ່ລະຄົນກະ. ທາງໜ້ານີ້ 14 ເນາະ. ລົງຍາວລົງກວ່າ 14 ລົງຍາວໄປບໍ່? ມັນຢາກເປັນມົນທົນເນາະ ມັນບໍ່ແມ່ນວ່າຂ້າງໃດຂ້າງໜຶ່ງຊີ້ນະ. ມັນແບບວ່າ ດຽວເຮົາເອົາລວມກັນກ່ອນກໍໄດ້. ບໍ່ທົນກໍມັນດີແຫຼະ. ຂ້າງແລກນີ້ ຂ້າງແລກນີ້ 10 ເທົ່າໃດວະ? 16 ບໍ່ວ່າໄງ ບ່າວນຸ່ງ? 16 ເນາະ. 16 ກັບອັນ 90 ເຊັນເນາະ. ໂດຍ. ໃຫຍ່ກວ່າຫຍັງ? 16 ກັບອີກ 90 60 ບໍ່ວະ? ລວມເລີຍໂລດແຫຼະ 60 ມົນທົນກໍ 60 ມົນທົນນີ້ແຫຼະ. ເດີນຂ້າງໜ້າ. ເອົາ ໃຫ້ເຮັດໃບແບບນີ້ບໍ່? ບໍ່ມີລາງບໍ່? ບໍ່ ໃບອັນນັ້ນບໍ່ໄດ້ໄປເອົາຢູ່ນຳກັນໄປໃນ ມັນໝົດ. ເອົ້າ ນຶກວ່າມີລາງມີຫຍັງຄັກແນ່. ບໍ່ ເຮົາຂຽນແມ່ນແລ້ວ ເຮົາຊິຂຽນໃສ່ລາງ. ອໍ ຢາກຮູ້ຈັກວ່າເທົ່າໃດ ເທົ່າໃດ ເທົ່າໃດ ແລ້ວເຮົາຂຽນໄວ້ນີ້ ແລ້ວເຮົາເອົາລາງມາ ແລ້ວເຮົາຂຽນໃສ່ລາງ. ແລ້ວເຮົາຂຽນອັນນີ້ກ່ອນ. ແລ້ວກໍມີແຕ່ວ່າພໍເມືອປະກອບອັນອີກເນາະ. ປະກອບໃສ່ກັນ ກໍຕາມຂຽນຫັ້ນ ກໍຕາມສັນຍານີ້ແຫຼະ ເຮົາຂຽນໃຫ້ມັນຖືກກັບເຮົາຂຽນບົດບັນທຶກໄວ້ນີ້ແຫຼະ. ນຶກວ່າມີລາງມີຫຍັງຄັກແນ່ເນາະ. ມີລາງຫັ້ນ ແຕ່ວ່າມັນໝົດແລ້ວ. ບໍ່ໄດ້ໄປຖ່າຍມາບໍ່? ບໍ່ ໄປເອົາຢູ່ນຳກັນພາຍໃນນີ້ແຫຼະ. ອໍ ລາງນຳບໍ່ແຊນ ເຄີຍມີຢູ່ບໍ່ວະແຕ່ກີ້? ມີບໍ່? ທີ່ເຮົາເຄີຍປີ້ບໍ່ ແຕ່ກີ້ເນາະ ເຫັນລົດມີບໍ່? ບໍ່ໄດ້ເອົາມານຳບໍ່? ຢູ່ໃນລົດບໍ່ວະ? ໃນລົດເດ້ ແຕ່ກີ້ ຂ້ອຍເຄີຍເກັບໄວ້ບໍ່ວະ? ແມ່ນ. ເບິ່ງດູ ເບິ່ງກ່ອນເດີ ມັນກໍບໍ່ຄັກປານໃດເນາະ ມັນຢາກມີລາງມັນນະ ດຽວອ່ານກ່ອນກໍໄດ້. ມີລາງກໍຂຽນໃສ່ລາງເລີຍກໍໄດ້. ໄປແລ້ວເຮົາໄດ້ເຮັດໃບ ມັນຕ້ອງໄດ້ປະກອບອີກເດ້ ປະກອບໃບ. ມື້ໃດເອງເຈົ້າຊິມາ? ກໍຊິໄດ້ມາເລື້ອຍຢູ່ເດ້ ຄັນນັ້ນເນາະ ຊິໄດ້ມາເຂົ້າມາເລື້ອຍຢູ່. ຄັນວ່າອັນນັ້ນກໍມີແຕ່ເຮົາຈະຂຽນຕົວນີ້ ໃບອັນເຈົ້າຈ່າຍເງິນກໍຈ່າຍຄຳນີ້. ແລ້ວຕອນແລງນີ້ລູກສາວເຮົາຊິໄປກິນກອງ ເອົາໃບຕົວນັ້ນມາເລີຍ. ຖາມວຽກຫັ້ນ. ຊັ້ນກໍໄດ້. ໃຫ້ຂຽນໃຫ້ບົດບັນທຶກໄວ້ແລ້ວກະ ແມ່ນ. ບົດບັນທຶກຜູ້ນີ້ຂາຍດິນໃຫ້ ໃບມອບຫັ້ນ ເອົາກຳລັງ ເພາະວ່າລູກເຮົາຍັງຊິໄປກິນກອງຢູ່ນີ້. ບອກໃຫ້ເຂົາເອົາມາເລີຍ. ໂດຍ ໂດຍ ໂດຍ. ເພາະມັນກະເຮັດ ຄຳວ່ານັ້ນກະເຮັດບົດບັນທຶກແລ້ວ ແລ້ວກະຕ້ອງໄດ້ເຮັດໃບຕົວນັ້ນເລີຍ ຕອນແລງເນາະ. ແມ່ນ ຄັນເຂົາມານີ້ແລ້ວກໍເຮົາຊິຂຽນໃສ່ໃບຕົວນັ້ນເລີຍ ໃບມອບຄວາມສິດທີ່ດິນໃຫ້. ເພາະວ່າມັນຕ້ອງມີອັນນັ້ນຄັກແນ່ເດ້ ເພາະວ່າຖ້າເຮົາຊື້ແຕ່ເກົ່າ ມັນກໍມີຕາມຂັ້ນຕອນມັນເນາະ. ແມ່ນ. ຄັນເຮັດຕາມຂັ້ນຕອນແຮ່ງຫຼາຍ. ທຳອິດນີ້ບົດສັນຍາການຊື້ຂາຍ. ໂດຍ. ຊື້ຂາຍແລ້ວ ແລ້ວກໍບົດມອບກຳມະສິດທີ່ດິນໃຫ້ຜູ້ນີ້ອີກ ແລ້ວກໍບົດສິດນຳໃຊ້ທີ່ດິນອີກ ສາມສີ່ໃບພຸ້ນ. ເຮົາເຮັດຕາມຂັ້ນຕອນນີ້ນະ ແລ້ວກໍເຮົາກໍມີແຕ່ເຮັດອັນໃບມອບຄວາມສິດທີ່ດິນ ແລ້ວເຂົາໃສ່ຫຍັງກໍໃສ່ ອັນບໍ່ເປັນຫຍັງດອກ. ແຕ່ບ້ານເຮົາ ອັນຢູ່ໃນເມືອງ ໂອ້ຍ ມັນຕ້ອງເອົາໃບສິດນຳໃຊ້ທີ່ດິນອີກ. ມອບແລ້ວເຂົາເຈົ້າໃຊ້ຫຍັງບໍ່ໄດ້ ເຂົາບໍ່ມີໃບອັນ ສິດນຳໃຊ້ອີກ. ມີແຕ່ວ່າຄັນວ່າໄດ້ເຮັດໄດ້ກໍເຮັດບົດບັນທຶກໄວ້ເລີຍກໍໄດ້. ເອີ ບົດບັນທຶກສັນຍາການຊື້ຂາຍນີ້ ຈ່າຍເງິນຈ່າຍຄຳນີ້. ແລ້ວເຮົາກໍໄດ້ໄປລົງໄປໃສ່ໃບຕົວນັ້ນອີກຄັກແນ່ອີກ ແມ່ນ ວ່າດິນຊື້ໃນລາຄາເທົ່ານັ້ນເທົ່ານີ້ອີກນະ. ບໍ່ ອັນນີ້ກໍຂຽນບ່ອນ ເອີ ຂຽນ ເຈົ້າຈ່າຍເງິນກໍລາຄາເທົ່າໃດກໍ ແຕ່ມັນບໍ່ມີລາງມັນຊິຫັ້ນນະ. ເອີ ແຕ່ກໍໄດ້ດອກ ມັນກໍມີກາ ເອີ ກໍມີກາໃນບ້ານໃນຫຍັງຢູ່ເດ້. ເອົາເລີຍພໍ່ເອີຍ ເນາະ ແລ້ວເຮົາຈັ່ງປະກອບ ເພາະເຮົາຊິໄດ້ເຂົ້າມາເລື້ອຍຢູ່ ຈົນເທົ່າແລ້ວພຸ້ນແຫຼະເນາະ. ເພາະວ່າແຕ່ເກົ່າກໍ ເຮົາກໍນຶກວ່າເພິ່ນຊິມີຢູ່ນະ ກໍເລີຍບໍ່ໄດ້ຕຽມມາ ລາງໃບຊື້ຂາຍນະ. ມັນຊິມີສອງໃບ ໃບຊື້ຂາຍກັບໃບມອບກຳມະສິດ. ມັນຕ້ອງມີສອງໃບຢູ່ແລ້ວ. ສາມພຸ້ນແລ້ວ ສາມບໍ່? ໃບສິດນຳໃຊ້ທີ່ດິນອີກ ມອບແລ້ວກໍຍັງໃຊ້ບໍ່ໄດ້. ຫາກກະທາງເຮົານີ້ເອົາແຕ່ໃບມອບກັບສິດທີ່ດິນ ມອບໃຫ້ຜູ້ນັ້ນຊື່ກໍໄດ້ ບໍ່ເປັນຫຍັງດອກ ເພາະມັນມີຫຼັກຖານ ມັນມີການປະຈຳຢູ່ເດ້ ປ່ຽນແປງບໍ່ໄດ້. ເພາະວ່າມັນກໍຂຶ້ນຢູ່ກັບທີ່ເຮົາເຮັດບົດບັນທຶກໄວ້ນີ້ເນາະ. ແມ່ນ. ເທົ່າໃດກໍກີ້ນີ້ເຮົາຄືບໍ່ຈື່ວະ. ເອີ ເບິ່ງເອົານະ ເບິ່ງເອົານຳຜູ້ໜຶ່ງກໍໄດ້ ຕັ້ງໄວ້ກໍໄດ້ບໍ່ ສະດີ ເພາະວ່າມັນຈັ່ງຮູ້ ຈັ່ງເປະໂລດຊີ້ນະ. ວັດເອງລືມເອງ ພາກັນວ່າກີ້ນີ້ກໍບໍ່ຈົດໄວ້ເນາະ. ແຕ່ບໍ່ພໍຈະຂຶ້ນລາຄາບໍ່ມື້ນີ້ ລາຄາເດີມບໍ່ພໍມື້ນີ້. ໂອ້ ໄປກາຍໂພດ. ນີ້ໆໆ ຊ່ວງນີ້. ເອີ ດຽວພັງກ່ອນ ໂດຍ ໄປຕັດຊັອດໄວ້ແລ້ວ ແຕ່ວ່າເອົາໄປຊັອດນະ. ນີ້ເດີ ດຽວກ່ອນເດີ. 14. 14. 14 ບໍ່? ອໍ 14 ແມັດກັບອີກ 16 ເຊັນ. 16 ເຊັນ. ເຮົາໄລ່ນັ້ນກໍໄດ້ ໄລ່ 14 ໂລດເນາະ. 14 ກົມໆເລີຍກໍໄດ້. ກົມໆເລີຍມັນຈັ່ງໄງ 14 ເນາະ. ເອົາຕົວນີ້ບັດນີ້. ຕົວນີ້ 10 ຕົວນີ້ 15 ກັບອັນນັ້ນກໍໄດ້ 80 ເຊັນບໍ່ຕົວນີ້? ເອີ 15 ກັບ 80 ເຊັນ. ແມ່ນ. 14 ກັນບໍ່? ດຽວເຮົາເອົາໄລ່ກົມໆ ແລ້ວເຮົາຈັ່ງບວກເຂົ້າກໍໄດ້ ຕົວປາຍມັນນະ. 14 ແມັດ 80. 14 ແມັດ 80. ບວກ 14 ບວກ 14 ເນາະ. ນີ້ 11 ຕົວນີ້ເນາະ. ແມ່ນ 11 ກັບ 50 ເຊັນບໍ່? 3 ໂມງເນາະ. ແມ່ນ 10. ເອົາຊື່ຂ້ອຍນຳເດີ ຊື່ບ່າວແສນເດີ. ນີ້ເອົາຕົວແດງໆໂລດນະ. ເອົາຊື່ນັ້ນເລີຍເນາະ ຊື່ເຮົາແທ້ເລີຍເນາະ. ລົບເອົາມາໃຫ້ເດີ. 11 ກັບ 50 ເຊັນ. 11 ກັບ 50 ເຊັນເນາະ. ແມ່ນ. ເອົາ 11 ກ່ອນ ແຕ່ໂຕເສດມັນຈະມາລວມກັນຕ່າງຫາກ ມັນຈະງ່າຍນະ. ແມ່ນ. 11 11 ເລີຍກໍໄດ້. 16 10 ເນາະ. 10. ນີ້ 11. 11. ນີ້ 17 ໄອ້ເບິ່ງນີ້ເກືອບຮອດ 17 ເບິ່ງນີ້ນະ. ຕົວນີ້ 17 ເລີຍຕົວນີ້ ມັນໄດ້ 90 ເດ້ເນາະ. 70. 15 ນີ້ 15 ນີ້. 15 17 17 ເລີຍ. ເດ້ 4 ລ້ານເດ້ນີ້ 4 ລ້ານເດ້. ເສດມັນໃສບັດນີ້? ເສດມັນ ຕົວນັ້ນກໍ 80 ເຊັນກັບ 5 ເຊັນ. ບວກເນາະ. 80 ເຊັນກັບ 50 ຫຼັກຕາລາງແມັດ ວ່າຈັ່ງຊີ້ເດ້ເນາະ. ກໍພໍດີເປັນແມັດໜຶ່ງບໍ່? 100 ກັບແມັດໜຶ່ງ 100. ກໍເປັນ 130. 130 ບໍ່? ແມ່ນ ເອົາ 50 ກັບອັນ 80 ເດ້ 80 ເຊັນກັບ 50 ເຊັນ ກໍເປັນແມັດໜຶ່ງກັບອີກ 20 ເຊັນເນາະ ກັບ 30 ເຊັນເນາະ ກັບ 30 ເຊັນ ວ່າຊັ້ນເດ້ ແມັດໜຶ່ງກັບ 30 ເຊັນ. ໂອ້ຍເນາະ ຊິໄດ້ກົມໆເລີຍກໍ ເອີ ພໍດີຕົວນີ້ລວມກັນເບິດນະ 56 ນີ້ ເປັນ 57 ບາດນີ້. 57 ບໍ່? ແມ່ນ. ເປັນ 57 ເນາະ. ແມ່ນ ກັບອີກ 20 ກັບອີກ 30 ເຊັນ. 57 ລວມເບິດແລ້ວນະ. ແມ່ນ 57 ແມັດ ວົງກົມໆເລີຍນະ. ເອີ ລວມໝົດເລີຍ. ລວມໝົດເລີຍ 57. ໜຶ່ງກ້ອນ ຈຳນວນ ມີຊື່ບ່າວແສນແລ້ວບໍ່? ຍັງບໍ່? ຍັງບໍ່? ນີ້ຫາກະຄອນປະເສີດນີ້ນະ ລາວຂາຍດິນໜຶ່ງຕອນ ຈຳນວນ 57 ແມັດນະ. 7 ແມັດ ຂາຍໃຫ້ ເຈົ້ານະ ທ້າວແສນນະ. ຄຳແສນ ໄຄທອງຄູນເດີ ຊື່ຂ້ອຍ. ໂດຍ ແສນ ແສນ ຕົວ ສ ຕົວ ຊ. ຄຳແສນ. ໂດຍ ແສນ. ໂດຍ ໄຄທອງຄູນບໍ່? ໄຄນະ ໄຄທອງ ໄຄໄມ້ໄມ້. ໄຄທອງຄູນ ໄຄໄມ້ໄມ້ ບໍ່ຊິເອົາ ບໍ່ ໄຄ ສະຫຼາຍໄມ້ໄມ້. ເຫັນວ່າເພິ່ນ ໃຫ້ເບິ່ງກ່ອນ ສະຫຼາຍໄມ້ໄມ້. ສະຫຼາຍໄມ້ໄມ້. ບໍ່ໄດ້ມ້ວນເຂົ້າ ບໍ່ໄດ້ມ້ວນເຂົ້າ ນີ້ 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 ໄຄທອງຄູນ. ນີ້ເດ້ ຂອງພຸ້ນນະ ນີ້ ນີ້ພໍ່. ໂອ້ ຫຼໍ່ເນາະ ໃນຮູບປະຊາຊົນເນາະ. ຮະ? ຫຼໍ່ເນາະ. ໂອ້ຍ ທູນມານະ ຄູນຫຼືທູນ. ນີ້ເດ້ ນີ້ ນີ້ ໄຄທອງຄູນນີ້ເດ້. ໄຄທອງຄູນ. ຄຳແສນ ຄູນນະນີ້. ໂດຍ ໂດຍ. ສະຫຼຸບ ຕົວຄໍ ໄປເມືອໄໝ? ເອົາແລ້ວເນາະ. ຄືມີຜິດບໍ່ໄດ້ຫາເນາະ. ບໍ່ໄດ້ປ່ຽນຊື່ບໍ່? ບໍ່ໄດ້ເນາະ. ເປັນຫຍັງດອກເນາະ. ທຳສຽງບໍ່ຖືກເດ້. ແລ້ວຖືກແລ້ວບາດນີ້. ລາວຂຽນຈົດບົດບັນທຶກການຊື້ຂາຍ. ລອງຄູນ ບັດຂຽນໃສ່ລາງຕົວນັ້ນຈັ່ງຊິໃສ່ອາຍຸເນາະ. ອັນນີ້ບໍ່ໃສ່ກໍໄດ້ແລ້ວວ່າອາຍຸ. ເອົາ ເພິ່ນໃນລາງມີບໍ່? ມີ ມີບໍ່? ມີ ມີກໍຂຽນໃສ່ 30. ຂຽນ ບັດເຈົ້າຈະຂຽນໃສ່ລາງ. ວ່າ ເຮົາຊິຂຽນໄວ້ໂລດ. ຂຽນ ຂຽນໄວ້ ເພາະວ່າວ່າແທ້ 30 ນະ. ແມ່ນ ຊັ້ນມັນຊິ ເອົ້າ ເຮົາອາຍຸເທົ່າໃດເດ້ບາດນີ້ ວ່ານະ. ກໍຂຽນອາຍຸ ຕ້ອງຂຽນໄປເລີຍ ອາຊີບເຮັດຫຍັງ? ຊາວນາ ນາ ອາຊີບນາ ເຮັດນາ ເຮັດນາຄືກັນແຫຼະພໍ່ເອີຍ. ຊາວໄຮ່ຊາວນາເນາະ. ເຮັດນາກິນຄືກັນ. ມີແຕ່ເຮົາເຮັດ ເຮົາຂຽນເອກະສານແລ້ວກ່ອນ ຈັ່ງມາສະຫຼຸບບາດດຽວກໍໄດ້ພີ່ນ້ອງເອີຍເນາະ. ແຕ່ວ່າຄລິບມັນຍືດຍາວຫັ້ນນະ. ໂອ້ ພໍ່ນີ້ບໍ່? ເປັນຄູອີກອັນນີ້. ໂອ້ຍ ພໍ່ເປັນຄູສອນ ດີເດ້ເນາະ. ຈັກວ່າເປັນນາຍຄູລຸ້ນພໍ່ຫຼືບໍ່ຈັກ. ບໍ່ ລຸ້ນນ້າບ່າວເຈົ້າເດ້. ອ້າວເຈົ້າຮະ ທິດຮະ. ເອົາ ບາດນີ້ ໂຕທີ່ສຳຄັນນະບາດນີ້ເນາະ. ເອົາ ໄປຈັບ ຫຼັບຕາກັນແລ້ວບັດນີ້ ປຶບ. ນີ້ບົດບັນທຶກມັນເປັນຈັ່ງໃດເນາະ? ນີ້ ທາງໃບຕົວນີ້ເດ້ ເຮົາກໍຢູ່ນຳໃນບ້ານຄືເກົ່າບໍ່ ໃບຕົວນີ້ນະ? ຢູ່ນຳໃນບ້ານແລ້ວຕົວນີ້. ຍັງບໍ່ໄດ້ມອບໃຫ້ໃບ ບົດບັນທຶກການຊື້ຂາຍຊື່. ນີ້ເຮັດບົດບັນທຶກການຊື້ຂາຍຊື່ນີ້ເນາະ. ມັນຍັງບໍ່ທັນ ຍັງ ມັນຕ້ອງຍັງໃບຕົວນັ້ນອີກເນາະ. ໃບຕົວນັ້ນກໍຊື້ ກໍເຄຍແລ້ວ ແລ້ວກໍມອບໃຫ້ທາງອັນນາງນວນນີ້. ອັນນີ້ເຮັດບົດບັນທຶກແບບວ່າ ບັນທຶກການຊື້ຂາຍຊື່ ຊື້ຂາຍ ຊື້ຂາຍໄປຈັ່ງໃດເນາະ. ສຽງເພງອ່ອມໆແທ້ເນາະ. ຄືແຕ່ກີ້ນີ້ມີແຕ່ເວົ້າຖືກັນແລ້ວກໍ ພໍອ່ານສູ່ຟັງແດ່ບາດໜຶ່ງ ຂໍອະນຸຍາດເດີ ໄມ່ ອ່ານເບິ່ງເນາະ. ອ່ານໃຫ້ລູກຟັງແດ່ອີກບາດໜຶ່ງ. ສປປ ລ ສັນຕິພາບ ເອກະລາດ ສັນຕິໄຕ ເອກະພາບ ວັດທະນະຖາວອນ. ບົດບັນທຶກສັນຍາຊື້ຂາຍ ໃນເວລາ 13 ໂມງ 36 ນາທີ ຂອງວັນທີ 25 ເດືອນ 10 2025 ທ້າວ ຄອນປະເສີດ ໄດ້ຂາຍດິນໜຶ່ງຕອນ ຈຳນວນ 57 ຕາແມັດ ຂາຍໃຫ້ທ້າວ ຄຳແສນ ໄຂ່ທອງພູນ ໄຂ່ທອງຄູນ ອາຍຸ 30 ປີ ອາຊີບເຮັດນາ ປະຊາຊົນບ້ານໂຄກໃຫຍ່ ລາຄາ 6 ລ້ານກີບ. ະນັ້ນ ຂ້າພະເຈົ້າອຳນາດການປົກຄອງບ້ານຈຶ່ງຂຽນບົດບັນທຶກໄວ້ເພື່ອເປັນຫຼັກຖານຕໍ່ໄປ. ລາຍເຊັນບັດນີ້ ລາຍເຊັນ ເຊັນເຈົ້າຫັ້ນແຫຼະ. ມີແຕ່ເຮົາ ເງິນນີ້ມັນຈ່າຍເລີຍບໍ່? ຈ່າຍເລີຍກໍໄດ້ ເພາະວ່າມັນຢູ່ໃນບົດບັນທຶກເຮົາແຫຼະ. ຖ້າວ່າເຂົາປ່ຽນແປງກໍ ເຮົາກໍຮັບຮູ້ນຳນັ້ນເດ້. ອັນນັ້ນຂອງບ້ານກໍຮັບຮູ້ນັ້ນແຫຼະ. ນຶກວ່າ ເປັນຫຍັງ ນຶກວ່າ ບໍ່ເປັນຫຍັງ ແລ້ວເຮັດຫຍັງ ຫຼືວ່າໃບຕົວນັ້ນແລ້ວຄັກແນ່ແລ້ວຈັ່ງຈ່າຍແບບ ບໍ່ໄດ້ ບໍ່ເປັນຫຍັງ ເພາະວ່າເຮົາ ອຳນາດປົກຄອງບ້ານເປັນຫຼັກຖານເດ້ ຈ້ຳຕາໃຫ້ ແລ້ວກໍເຮົາກໍເບິ່ງຕາມສັນຍານີ້ແຫຼະ. ຄັນບໍ່ໄດ້ປ່ຽນແປງກໍເບິ່ງຕາມສັນຍານີ້. ເພາະວ່າທຸກຢ່າງເຮົາມີຫຼັກຖານເບິດເນາະ. ແມ່ນ. ມັນມີລາຍເຊັນແຕ່ລະຄົນ ແລ້ວກໍມີຕາກາຈ້ຳໃນບ້ານ ແລ້ວກໍບໍ່ເປັນຫຍັງ ເຮົາຮັບຮູ້ນຳ. ຖ້າວ່ານັ້ນກໍເຮົາກໍຈະບໍ່ຈ່າຍເບິດເນາະ. ຖ້າໄດ້ໃບຕົວນັ້ນມາແລ້ວ ເຮົາຈັ່ງຊິໃຫ້ເບິດເລີຍ. ອັນນັ້ນແລ້ວແຕ່ເຈົ້າຕົກລົງກັນ ເນາະພໍ່. ໂອເຄຢູ່ແລ້ວພໍ່ ແຕ່ຕົກລົງ. ຍາກເນາະພໍ່ເນາະ ເພາະວ່າເຮົາກໍມັນຍັງບໍ່ທັນໄດ້ແລ້ວເດ້ເນາະ. ແມ່ນ. ຄັນສົມມຸດວ່າເຮົາ ຄືສົມມຸດວ່າຄືທາງລູກຈ່າຍເບິດເລີຍກະ ຜູ້ໃຫຍ່ເພິ່ນ ເຮົາກໍຢ້ານຜູ້ໃຫຍ່ເພິ່ນກະແບບ ເອົ້າ ຊິບໍ່ເຫັນດີນຳ ເອົ້າ ຄືຍັງບໍ່ທັນໄດ້ແລ້ວແຫຼະ ຄືຈ່າຍເງິນເບິດ. ແມ່ນໆ ບໍ່ເປັນຫຍັງ ຊີ້ນະພໍ່. ໄດ້ ໄດ້ ເຮົາຕົກລົງຄືກັນແລ້ວນະ ບໍ່ເປັນຫຍັງ. ເຮົາຊິຄ້າງໄວ້ເທົ່າໃດເນາະ ພີ່ນ້ອງເນາະ? ລ້ານໜຶ່ງ. ລ້ານໜຶ່ງບໍ່? ລ້ານໜຶ່ງບໍ່? ດິນນີ້ສະຫຼຸບນີ້ 6 ລ້ານເນາະ. ຈ່າຍ 5 ລ້ານ. ເຮົາຈ່າຍ 5 ລ້ານເດ້. ແມ່ນ. ຄ້າງໄວ້ລ້ານໜຶ່ງເນາະ. ຄ້າງໄວ້ລ້ານໜຶ່ງ. ແຕ່ເຮົາເຮັດໃບຕອນນັ້ນແລ້ວຮຽບຮ້ອຍເບິດແລ້ວ ຈ່າຍໝົດເລີຍ. ດຽວເຮົາຊິຈ່າຍ ເຮົາຊິຈ່າຍເບິດເລີຍບັດນີ້ເນາະ. ແມ່ນ ໆ. ບັດນີ້ຄ່າທຳນຽມເທົ່າຫຍັງໄດ້ຊະພໍ່? ຄ່າທຳນຽມນີ້ກະແບບວ່າແລ້ວໝົດເລີຍກະ 6 ແສນ. ອໍ ແປວ່າແລ້ວເບິດເສັດເລີຍ. ແມ່ນ. ອໍ ປົກກະຕິ ໂດຍໆ ອັນ ຖ້າຊຸມເຮົາເຮັດແຕ່ກີ້ລ້ານໜຶ່ງໄດ໋ ແຕ່ວ່າອັນນີ້ແບບວ່າ ແບບຊື້ດິນອັນຊ່ວຍເຫຼືອກະ ໂດຍ ເຮົາກະອັນນັ້ນອີກນະ. ໂດຍ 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 ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າບ່າວແສນຊິຈ່າຍເງິນທີ່ດິນເນາະ. ແມ່ນ. ເງິນທີ່ດິນໃຫ້ທາງສະພໍ່ເພິ່ນນີ້. ໂດຍ ໂດຍ. ທາງເອື້ອຍນວນເພິ່ນກະຢູ່ນຳກັນນີ້ແຫຼະ ຕອນນີ້ກະໄດ້ພີ່ນ້ອງເອີຍເນາະ. ໂອ້ຍ ແຕ່ນາງນວນນີ້ຍັງບໍ່ທັນອັນນັ້ນ ຍັງບໍ່ໄດ້ເຂົ້າຊື່ ເພາະວ່າດິນຍັງບໍ່ໄດ້ມອບໃຫ້ລາວເດ້. ອັນນີ້ມັນສັນຍາການຊື້ຂາຍຊື່. ບາດນີ້ນະ ໃບໂຕນີ້ນະ ເຮົາຊິໄດ້ມື້ໃດ ຫຼືວ່າມື້ແລງເລີຍບໍ່ ຫຼືວ່າແນວໃດ? ລູກເຮົາຊິໄປກໍຕອນແລງ. ອໍ ຄັນບໍ່ທັນກໍເອົາເປັນມື້ອື່ນມື້ຮືກໍໄດ້. ເພາະວ່າເຮົາກໍຢາກໄດ້ໃບໂຕນັ້ນພີ່ນ້ອງເອີຍເນາະ. ແມ່ນ ມັນແນ່ນອນຢູ່ແລ້ວ ໃບໂຕນັ້ນຢູ່ແລ້ວ ມັນຕ້ອງມີຢູ່ແລ້ວ. ບໍ່ມີຫຍັງປ່ຽນແປງຫຍັງແລ້ວວະເຮີ້ຍເນາະ. ປ່ຽນແປງກໍປ່ຽນແປງບໍ່ໄດ້ແລ້ວ ເພາະວ່າມັນຢູ່ໃນບົດບັນທຶກ. ໂຕນີ້ເຮົາກໍຂຽນໄວ້ຮຽບຮ້ອຍແລ້ວເນາະ. ປ່ຽນບໍ່ໄດ້ເນາະ. ປ່ຽນບໍ່ໄດ້. ລາຍການໃນບ້ານເພິ່ນກໍຈ້ຳໃຫ້ໄດ້. ແມ່ນ ມັນຫຍັງເພິ່ນກໍເຮັດໃຫ້ເຮົາຮຽບຮ້ອຍແລ້ວພີ່ນ້ອງ ມີຫຼັກຖານຫຍັງຄັກແນ່ເນາະ. ສອງກຳສອງຝ່າຍກໍມີລາຍເຊັນ ແລ້ວກໍປ່ຽນບໍ່ໄດ້ ເຮົາກໍຢັ້ງຢືນໃຫ້ນີ້ເດ້ ຢັ້ງຢືນຈ້ຳຕາໃຫ້ແລ້ວ ວ່າຖືກຕ້ອງປອງດອງກັນແລ້ວ ປ່ຽນກໍປ່ຽນບໍ່ໄດ້ເລີຍ. ພີ່ນ້ອງເອີຍເນາະ ໂຕ ຄືຫຼາຍແທ້ອັນນີ້. ບໍ່ແຊນລາວຍັງຢ້ານ ລາວຢ້ານເຮຍຢູ່ລະ. ຢ້ານເຮຍຢູ່. ໜຶ່ງ ສອງ ສາມ ສີ່ ຫ້າ ພີ່ນ້ອງເອີຍເນາະ 5 ລ້ານ ເຮົາຈະຈ່າຍກ່ອນ ຈ່າຍກ່ອນ 5 ລ້ານ. ຈ່າຍ 5 ລ້ານ ແຕ່ຍັງຄ້າງໄວ້ລ້ານໜຶ່ງນະພໍ່ເດີ. ແຕ່ເຮົາເຮັດໃບອັນນັ້ນຮຽບຮ້ອຍເບິດແລ້ວ ຈັ່ງຊິຈ່າຍເບິດເລີຍບາດນີ້ ຍັງຄ້າງຢູ່ລ້ານໜຶ່ງເນາະ. ເດີ ເດີ. ທາງເອື້ອຍເພິ່ນກະຖືວ່າເຮັດນຳກັນພີ່ນ້ອງເອີຍເນາະ ເຮັດນຳກັນ. ເງິນໃນຈຳນວນນີ້ກະມີຢູ່ສອງທ່ານພີ່ນ້ອງເອີຍເນາະ ທີ່ວ່າຊ່ອຍເຂົ້າມານີ້. ຫຶ ມັນຫຍັງບາດນີ້ ເພິ່ນດຶງບໍ່ແຊນໄວ້ເດີບາດ. ອຸ້ຍ ໂທດ ໂທດ ນັບເບິ່ງອີກກໍໄດ້ເດີພໍ່ເດີ. ຕ້ອງເຊັກນັບເບິ່ງເປັນຄັດກໍແລ້ວ. ຖ່າຍຮູບໄວ້ແດ່ ແຄບຮູບໄວ້ແດ່. ຄົບເລີຍ. ແນມກ້ອງເດີພໍ່ເດີ ໜຶ່ງ ສອງ ໂອເຄ ແນມກ້ອງກໍໄດ້ ແນມກ້ອງກໍໄດ້ເດີ ໜຶ່ງ ສອງ ສາມ. ພີ່ນ້ອງເນາະ ເອົາ ເອົາ ໂອເຄ ເອົາ 5 ລ້ານ ນັບເບິ່ງອີກກັນກໍໄດ້ ນັບໃຫ້ເພິ່ນນັບ. ເງິນໃນຈຳນວນນີ້ ມີເງິນຂອງທາງແມ່ເພັດກັບເອື້ອຍຈູລີ້ເນາະ. ໂດຍ. ເພິ່ນຊ່ອຍສອງທ່ານພີ່ນ້ອງເອີຍ ເພິ່ນຊ່ອຍເຂົ້າມາ ຝາກເງິນມາສົມທົບ ແຕ່ລະໃບຫັ້ນແຫຼະ ໃຫ້ຄົບ 20 ໃບ 20 ໃບແລ້ວກໍ ຖືວ່າຄົບເນາະ. ເຂົາແລ້ວກໍໃຫ້ ທວງຄືນບໍ່ໄດ້ແລ້ວມັນດິດ ຊ່ວງນີ້ແຫຼະ ກົດເຊັກເງິນກໍໄດ້. ນັບໄປຊິ ເປັນຫຍັງພໍ່? ເອົາອອກມາແລ້ວກໍນັບ ນັບໄປຊິ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ເພິ່ນນັບເປັນຫົວແສນ 17 19 20 20 ໃບກໍລ້ານໜຶ່ງ. ເພິ່ນນັບເປັນຫົວແສນ ເປັນຫົວແສນ ມັນຈະງ່າຍເນາະ. ຄົບເນາະ ຄົບ ຄົບເນາະ. ອັນນີ້ເຕັງໄວ້ ລົມຊ່ຳເນາະ. ລົມຊ່ຳ ລົມພັດປິວໄປ ເອົ້າ ຂາດແລ້ວວ່າຊັ້ນ. ຄົນເຖົ້ານີ້ແຫຼະ ແລ້ວມັນຕົກບອກເດ້ເນາະ. 200,000. ເຈົ້າ ຄົບເນາະ. ລົມແຮງໆ ນັບບໍ່ໄດ້ຈັບເງິນ ຍັງປິວໄປໝົດເລີຍ. ລູກນັບຊ່ອຍມາ ດຽວນັບຊ່ອຍເນາະ. ນັບຊ່ອຍ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 ຄົບ 18 19 20 ຄົບ 20 ໃບແມ່ນ ຄົບແລ້ວນະເນາະ. ລ້ານໜຶ່ງ ພີ່ນ້ອງເອີຍເນາະ. ຖ້າວ່າໃບແສນນະ ໃບ 50 ເດ້ 10 ໃບເນາະ. ນີ້ຄົບ ພີ່ນ້ອງເອີຍເນາະ. ບັດນີ້ຍັງຄ້າງໄວ້ລ້ານໜຶ່ງ ພີ່ນ້ອງເອີຍເນາະ. ບັດນີ້ເຮົາເຮັດໃບອັນ ໃບມອບກຳມະສິດ ໃບມອບກຳມະສິດ ໃບອັນນັ້ນຮຽບຮ້ອຍແລ້ວ ເຮົາຍັງຊິຈ່າຍອີກເນາະ ໃຫ້ແລ້ວເບິດກ່ອນ. ແຕ່ວ່າບໍ່ຮູ້ວ່າຊິໄດ້ພາຍໃນມື້ໃດ ກໍຕິດຕາມເບິ່ງນຳກັນເນາະ. ເພາະວ່າບໍ່ມີໃບອັນນັ້ນ ເຮົາກໍໄດ້ບໍ່ມີໃບລາງ ອັນໃບຊື້ຂາຍຫຍັງ ແຕ່ວ່າເພິ່ນເຮັດບົດບັນທຶກໄວ້ແລ້ວເນາະ ເຮັດບົດບັນທຶກໃບຊື້ຂາຍແລ້ວ ແລ້ວກໍເຮົາກໍຖ່າຍຮູບຖ່າຍຫຍັງໄວ້ຮຽບຮ້ອຍແລ້ວ. ມີແຕ່ເບິ່ງນຳກັນອີກຮອບໜຶ່ງ ພີ່ນ້ອງເອີຍ. ໂດຍ ແລ້ວກໍຊິ ໂຕນີ້ໄດ້ຫຍັງບໍ່? ຄ່າທຳນຽມນີ້ກໍຊິ ກະ 600,000. 600,000 ບໍ່? ແມ່ນ. ແລ້ວເລີຍນະ ທັງໃບ ຈ່າຍຕົວນີ້ກໍແມ່ນແລ້ວເບິດເລີຍເນາະ. ແມ່ນ ມີແຕ່ຖ້າເອົາໃບນັ້ນມາ. ແມ່ນ. ເອົາເຈາະໄດ້ເນຍ. ແສນ. ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ. 600,000. ໜຶ່ງ ສອງ ສາມ ອ່ານລືມເລີຍ. ເອົາແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ. ເອົາ ນັບຢູ່. ໃຫ້ໄດ້. ຄົບ. ໂອເຄເນາະ. ຄົບ ເຈົ້າ ພີ່ນ້ອງເນາະ. ຕາມຈຳນວນ. ເຈົ້າ. ເອົາ ຂໍເບີໂທພໍ່ໄວ້ນະ. ເບີໂທ ຈົດໂລດ 549. ດຽວໆ ຊິໂທເຂົ້າເລີຍ 020 ກ່ອນເນາະ. 5 549 49 00 00 304 304. ສົ່ງໄປໂລດ. ໂທເຂົ້າກ່ອນ. ໂທລະສັບກໍລ້ານເອົາໄປ. ຍັງອີກລ້ານໜຶ່ງ. ພໍ່ເກັບໄວ້ເດີພໍ່ເດີ ບັດນີ້ເດີ. ຈັ່ງນັ້ນມັນ ໂອ້ ມັນ ເຫຍປິວແລ້ວເນາະ. ລົມພັດໄປແລ້ວ ໂອ້ ເງິນບໍ່ຄົບ ບໍ່ໄດ້ເລີຍເນາະ. ກວດນຳກັນເບິ່ງນຳກັນ. ເງິນເຈົ້າບໍ່ພໍວ່າຊັ້ນ. ໂອ້ຍເນາະ ເບິດເລີຍພີ່ນ້ອງເອີຍ. ແລ້ວຊິເກັບໄວ້ເດີພໍ່ເດີ. ເບິ່ງ ແຖມຢາງກ່ອນກໍໄດ້ນີ້ ມີຢາງຢູ່ນີ້ ແຖມຢາງພ້ອມນີ້ນະ ແຖມຢາງພ້ອມ. ຍັງລ້ານໜຶ່ງເນາະ ແລ້ວກະມີແຕ່ລໍເອົາໃບຕົວນີ້ມາ ເບິ່ງ ຕົວນີ້ມັນເປັນບົດບັນທຶກ ພີ່ນ້ອງເອີຍ. ເປັນບົດບັນທຶກສັນຍາຊື້ຂາຍ. ບົດບັນທຶກສັນຍາຊື້ຂາຍ ແຕ່ວ່າມັນບໍ່ມີລາງຕົວນັ້ນເລີຍເນາະ ແຕ່ເພິ່ນຕ້ອງໄດ້ໄປເອົາລາງຕົວນັ້ນມາ. ແລ້ວມີລາຍເຊັນໄດ້ຫຍັງຂ້າງໃນໃນພີ່ນ້ອງເນາະ ລາຍເຊັນການາຍບ້ານປະທັບຕາໄວ້ນີ້ເນາະ. ຖືວ່າຢູ່ໃນຂັ້ນຕອນດຳເນີນການເນາະ ບໍ່ແມ່ນແລ້ວພີ່ນ້ອງເອີຍ ໃຫ້ຊິວ່າສຳເລັດແລ້ວກໍບໍ່ແມ່ນແລ້ວບາດນີ້ເນາະ ໄດ້ອີກຂັ້ນຕອນໜຶ່ງ. ມີແຕ່ໃນຫັ້ນແລ້ວບາດນີ້ເນາະ ເພາະ ຖ້າວ່າໄດ້ມື້ແລງເລີຍກະ ແລ້ວມື້ແລງເລີຍກະແຮງດີເນາະ. ດີ ແມ່ນ. ຈັກວ່າຢ້ານລູກເຂົາມາຄ່ຳນະ ເພິ່ນຊິໄປກອບແລງ ເພິ່ນຊິໄປຮັບເຄື່ອງຫຍັງ. ເພາະວ່າໃບນັ້ນນະ ຄັນວ່າເຮົາໄດ້ມາແລ້ວ ເຮົາກໍຕ້ອງໄດ້ມາເຮັດນຳກັນນີ້ແຫຼະເນາະ ມັນກໍຕ້ອງມີພະຍານມີຫຍັງແດ່ເນາະ. ແມ່ນ ກໍຕ້ອງເຮັດນຳກັນໝົດຫັ້ນແຫຼະ. ຊິໄປຂຽນແຕ່ທາງພໍ່ກໍບໍ່ໄດ້ບາດນີ້. ບໍ່ໄດ້ແລ້ວ ເນາະ. ມັນມີລາຍເຊັນຄືກັນ ຢູ່ຫັ້ນກໍໄດ້. ມັນຕ້ອງມີລາຍເຊັນຜູ້ຂາຍຜູ້ຫຍັງຄືກັນເດ້. ແມ່ນ ສັນຍາເຈົ້າຊື້ຂາຍ ເຈົ້າກໍມີລາຍເຊັນສອງຄົນ ເຮົາເປັນນາຍບ້ານ ເຮົາກໍຍັງຢືນເປັນຕາມຄະແນນການນາຍບ້ານ. ໂດຍ ເອົາ ມີແຕ່ຈັ່ງຊັ້ນແຫຼະບັດນີ້ເນາະ. ເປັນຈັ່ງໃດນວນ ດີໃຈບໍ່? ມີຫຍັງຢາກເວົ້າຢູ່ບໍ່? ມີຫຍັງຂ້ອງໃຈຢູ່ບໍ່? ດີໃຈ. ຂອບໃຈນຳເພິ່ນແດ່ ເພິ່ນຊື້ໃຫ້. ເປັນຫຍັງເອີຍ? ບອກຂອບໃຈໃຫ້ເພິ່ນແດ່. ໂອ້ຍ ມີ ດຽວຊິບອກໃຫ້ເພິ່ນຂອບມຸກຂອບໃຈກໍໄດ້ດອກພີ່ນ້ອງເອີຍເນາະ. ເອົາລອງເວົ້າເບິ່ງດູ. ເອົາລອງເວົ້າ ເວົ້າເບິ່ງດູ ເອົາໄມໃຫ້ເພິ່ນກໍໄດ້. ຂອບມຸກຂອບໃຈເພິ່ນເດີ ດີໃຈ. ໜີບໂລດເນາະ. ອວຍພອນໃຫ້ເພິ່ນນັ້ນແຫຼະ. ອວຍພອນໃຫ້ທາງອັນເອື້ອຍຈູລີກັບແມ່ເພັດເນາະ. ເດີ. ຂ້ອຍຢ້ານແຕ່ສຽງເພງຕອນນີ້ນະ ໄດ້ຢູ່ບໍ່ເນາະ? ໄດ້ຢູ່ລະ ເຮົາເວົ້າດັງຢູ່ເນາະ. ຟັງບໍ່ຢູ່ນະ ເຂົາວ່າ. ມັນລະບາປັດຕະເບິ່ນ. ເອົາເລີຍເອື້ອຍ. ດາເຊັງ ໃຫ້ເພິ່ນ ຂໍຂອບ ອວຍພອນໃຫ້ທາງ ຂໍຂອບມົກຂອບໃຈ. ໂດຍ. ທາງໜ້າພຸ້ນກໍໄດ້. ທາງນີ້ເດີ. ຂໍຂອບມົກຂອບໃຈ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ໃຫ້ອາຍຸໝັ້ນຂວັນຍືນ. ໂດຍ ໂດຍ ເອົາ ດີໃຈນຳທາງອັນເອື້ອຍນວນເພິ່ນ ຊິມີທີ່ດິນເປັນຂອງຕົວເອງແລ້ວພີ່ນ້ອງເອີຍເນາະ. ໂດຍ. ຄັນວ່າເຮົາໄດ້ເຮັດໃບຫຍັງນັ້ນຮຽບຮ້ອຍແລ້ວກະ ມີແຕ່ຍັບຍ້າຍມາ ຊິມາຢູ່ເລີຍບໍ່ເອື້ອຍ? ຍ້າຍມາຢູ່ເລີຍບໍ່? ຈະປຸກແລ້ວບໍ່? ຄັນປຸກແລ້ວແລ້ວກໍ ຖ້າປຸກແລ້ວແລ້ວກໍຍ້າຍເລີຍ. ທຳມະດາແລ້ວ ເປັນດິນຕົວເອງເລີຍເດ້. ໂດຍ. ຢູ່ດິນເຂົາມັນກະມີຄວາມຫຍຸ້ງຍາກ. ເຮົາຢູ່ມັນກະຄືບໍ່ເຈັບປານໃດເນາະ. ໂດຍ. ເຈັບໃຈປານໃດ ມັນຄືລະຫວາດລະແວງຕະຫຼອດເດ້ເນາະ. ເປັນດິນເຮົາເອງຫົວ ມັນກໍມ່ວນຢູ່ແລ້ວເນາະ ກໍລັກຢູ່ແລ້ວເນາະ. ເອົາ ຈັ່ງວ່າກັນບັດອີກຮອບໜຶ່ງພີ່ນ້ອງເອີຍເນາະ. ຫຼືວ່າ ເອົາ ມີແຕ່ວ່າລໍຕິດຕາມເບິ່ງອີກຕໍ່ໄປເດີພີ່ນ້ອງເດີເນາະ. ມື້ນີ້ເຮົາກໍ ຂໍອະນຸຍາດເດີ ເດີ. ເອົາ ຂອບໃຈຫຼາຍໆເດີພໍ່ເດີ. ຂອບໃຈຫຼາຍໆທີ່ແບ່ງປັນໃຫ້ລູກໃຫ້ຫຼານໄດ້ຢູ່ໄດ້ເຊົານຳກັນເນາະ. ລູກຫຼານນັ້ນແຫຼະຈັ່ງແບ່ງໃຫ້. ຄິດເຫັນບໍ່ມີບ່ອນຢູ່ນະ. ມັນກໍນັ່ງຫຼັງ. ໄລ່ເດ້ ລາວກໍແລ່ນຈົນເມື່ອຍ ຂ້ອຍກໍຈົນເມື່ອຍ 5-6 ວັນພຸ້ນ ກັບໄປກັບ ໄປຖາມຕົວນັ້ນ ອາຍອີກແລ້ວ ບັດນີ້ວ່າບໍ່ຂາຍ ເອື້ອຍກໍເຊົາບັດນີ້ ບໍ່ໄດ້ ເອີຍ ເໝາະເດ້ ສາມເທື່ອສີ່ເທື່ອ ບັດນີ້ວ່າມາມື້ອື່ນວ່າ ມາວານນີ້ວ່າບໍ່ຂາຍ. ເອົາຢູ່ແລ້ວກໍແລ່ນພຸ້ນແລ່ນພີ້ເນາະ ເກີບກໍບໍ່ໃຊ້ແລ້ວກໍໄດ້. ແລ້ວມີພໍ່ເຖົ້າຫັ້ນນຳບອກວ່າ ຫັ້ນດິນເຂົາ ຊື້ດິນໃຫ້ແລ້ວ ປຸກເຮືອນເດ້ ໃຜຊິປຸກ? ກໍອັນນີ້ເຮົາຍັງຕິດຕາມເບິ່ງນຳກັນອີກ ຍັງເວົ້າບໍ່ໄດ້ເນາະ ຕິດຕາມເບິ່ງຫັ້ນແຫຼະວ່າ ເຮືອນແບບໃດ ເຮັດແບບວ່າ ນີ້ແຫຼະຊ່າງເພິ່ນນະນີ້ ເປັນຊ່າງເລີຍບໍ່? ເພິ່ນນະ ບ້ານເປັນຊ່າງ. ອໍ ສົ່ງ ຂໍແຕ່ວ່າມີແບບມາໃຫ້ເນາະ. ແມ່ນ. ຄັກແລ້ວຊະພີ່ນ້ອງເອີຍເນາະ ໃຫ້ທາງນາຍບ້ານເພິ່ນເຮັດໃຫ້ເລີຍ ເປັນທາງນາຍບ້ານ ເປັນທາງຊ່າງເນາະ. ຄັກຢູ່ແບບນີ້ເນາະ. ປືຍປະໄກ ມາຕົວນັ້ນເຮົາຈັ່ງຄຸຍກັນອີກເທື່ອໜຶ່ງຕົວນັ້ນເນາະ ວ່າຊິໄດ້ແບບໃດ ກະດຽວໃນຂັ້ນຕອນນີ້ເຮົາເຮັດຕົວນີ້ໃຫ້ມັນແລ້ວຊະກ່ອນ. ດຽວຈັ່ງເວົ້າເລື່ອງເຮືອນເລື່ອງຊານ ແລ້ວຈັ່ງຕິດຕາມເບິ່ງນຳກັນໃໝ່ອີກ. ດຽວເຮົາຈັ່ງເບິ່ງນຳກັນອີກຕົວນັ້ນນະ. ທາງເອື້ອຍເພິ່ນກະພັກເຊົາຢູ່ຫັ້ນໄດ້ກ່ອນ ຄຳວ່ານັ້ນກະເນາະ ເພາະວ່າເຮົາ ຄັນເຮົາໄດ້ຍ້າຍມາ ເຮົາຕ້ອງໄດ້ເຮັດໃຫ້ມັນແລ້ວເລີຍເດ້ ໝ່ອງຢູ່ໝ່ອງເຊົາຫັ້ນເນາະ ແບບນັ້ນມີເຮັດໄດ້ໝົດ ມີແບບມາກ່ອນເນາະ. ແມ່ນ ຊິເຮັດເຮືອນໄມ້ຫຼືເຮືອນເຫຼັກເຮັດໄດ້ໝົດ. ເອົາ ພີ່ນ້ອງເອີຍເນາະ ມີແຕ່ຈັ່ງຊັ້ນແຫຼະ ຕິດຕາມເບິ່ງນຳກັນເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະກັບມາຢູ່ທີ່ຂອງທາງເອື້ອຍນວນເພິ່ນເນາະ. ໂອ້ ກະປະມານນີ້ແຫຼະ ພີ່ນ້ອງເອີຍ ບາດນີ້ເນາະ ເຮົາໄດ້ຝັງຫຼັກຝັງຫຍັງເປັນທີ່ຮຽບຮ້ອຍແລ້ວນີ້ເນາະ ຂຸດຫຼັກຮຽບຮ້ອຍແລ້ວ ຖືວ່າໂອເຄຢູ່ເນາະ. ໂດຍ. ເປັນຈັ່ງໃດເອື້ອຍ ດີໃຈຢູ່ບໍ່ ໄດ້ທີ່ໃໝ່ແລ້ວ? ດີໃຈ. ແຕ່ວ່າຍັງບໍ່ທັນໄດ້ແລ້ວ ພີ່ນ້ອງເອີຍເນາະ. ໂດຍ. ຄືເຮົາເຮັດບົດບັນທຶກການຊື້ຂາຍກີ້ນີ້ເນາະ. ໂດຍ. ການຊື້ຂາຍໃຫ້ບ່າວແຊນ ພີ່ນ້ອງເອີຍເນາະ ແຕ່ບັດນີ້ເພິ່ນບໍ່ມີອັນໃບຕົວນັ້ນເນາະ ໃບລາງໃບນັ້ນ. ໂດຍ. ມອບກຳມະສິດຈັ່ງຊີ້ນະ. ນັ່ງດີໆ ຄັບ ນັ່ງດີໆ. ນັ່ງດີໆ. ແຕ່ວ່າກະມີແຕ່ຖ້າເພິ່ນເອົາແລ້ວເອື້ອຍເດີ ຄຳວ່າ ຄັນຄືວ່າອັນມື້ໃດບ່າວແຊນຍັງບໍ່ໄດ້ຂຶ້ນມາ ກໍຖາມເພິ່ນເບິ່ງຊີ້ນະ ເພິ່ນໄດ້ໃບ ໄດ້ອັນໃບຊື້ຂາຍຊື້ຫຍັງຊີ້ນະ. ໂດຍ. ເພາະວ່າມັນຍັງບໍ່ທັນໄດ້ເຮັດໃບຕົວນັ້ນ ເພາະວ່າມັນຕ້ອງໄດ້ມີ ຕ້ອງໄດ້ເຊັນອີກເທື່ອໜຶ່ງຊີ້ນະ. ໂດຍ. ແຕ່ວ່າເພິ່ນ ແຕ່ວ່າເຮົາເຮັດບົດບັນທຶກໃນການຊື້ຂາຍໄວ້ແລ້ວ ບໍ່ເປັນຫຍັງພີ່ນ້ອງເນາະ. ບໍ່ມີຫຍັງປ່ຽນແປງເນາະ. ເຫັນວ່າທາງ FC ເພິ່ນກັງວົນໃຈນະ ວ່າ ໂອ້ ຊິແມ່ນບໍ່ນໍ ຊີ້ນະ. ມື້ນີ້ກໍບໍ່ໄດ້ຊື້ເຂົ້າຕົ້ມຂະໜົມມາ ທາງບ່າວແຊນກໍໄດ້ເນາະ. ໂດຍ. ໃສ່ຫົວນ້ອງໃຫ້ເດ້. ເບິ່ງກ່ອນ ດຽວຊິເອົາກ່ອນ ເອົາເງິນໃຫ້ທາງເອື້ອຍເພິ່ນກ່ອນ ໄດ້ໃຊ້ໄດ້ຈ່າຍພີ່ນ້ອງເອີຍເນາະ. ບໍ່ໄດ້ໃຊ້ຈ່າຍໃນຄອບຄົວ ຫຼືວ່າຊື້ຢາໃຫ້ລູກໃຫ້ເຕົ້າ ໃຫ້ຖົງໃຫ້ໄຖ່ໄວ້ເດີ. ໂດຍ. ເງິນນີ້ກໍເງິນ 200,000 ເງິນ 200,000 ອັນນີ້ຊິໃຫ້ທາງເອື້ອຍນວນ ຕິດຖົງຕິດໄຖ່ໄວ້ເດີເດີ. ສາທຸ ໃຫ້ບ່າວແຊນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍຕະຫຼອດໄປ. ສາທຸ. ໂດຍ. ບໍ່ເປັນຫຍັງພີ່ນ້ອງເນາະ. ຈິລໍເບິ່ງເລີຍຢ້ານອອກ ກັບຂຽດ. ບໍ່ເປັນຫຍັງພີ່ນ້ອງເອີຍເນາະ. ອ້າຍອັດແລ້ວວ່າ ເອົາໄວ້ທາງຫຼັງພຸ້ນເບາະ. ບັດໜ້າກໍ ຄຳວ່ານັ້ນກໍບໍ່ມີກໍບໍ່ຫາຕ້ອນກໍໄດ້ເດີ ຖ້າວ່າບໍ່ມີເວລາຫຍັງ ໄປ ຖ້າວ່າຍາກກໍບໍ່ ຊິໄດ້ເຮັດໄຂ່ແລ້ວມື້ນີ້ ຜັດເຂົ້າ ໄປ ບໍ່ຫາໄວ້ກໍໄດ້ ຢ້ານວ່າຍາກທາງເອື້ອຍພວກເອື້ອຍຊີ້ນະ. ຍາກໄປ. ຄຳວ່າຍາກກໍບໍ່ໄປຫາ ຕຽມໄວ້ກໍໄດ້ ບໍ່ເປັນຫຍັງເນາະ. ລູກໄປ ສາມຄົນເຂົາໄປຫາ. ໂດຍ ໂດຍ. ເປັນຫຍັງ ບໍ່ເປັນຫຍັງພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນແຫຼະ ມີແຕ່ທາງເຮົາກໍຈະໄດ້ຈົບຄລິບຊະກ່ອນບັດນີ້ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດ ແຕ່ວ່າເຮົາກໍຊິເຮັດໃນເລັວໆນີ້ແຫຼະເນາະ. ເພິ່ນໄດ້ໃບນັ້ນມາກໍຊິເຮັດໃບຊື້ຂາຍອີ່ຫຍັງໃຫ້ມັນແລ້ວມັນທົ່ວພີ່ນ້ອງເອີຍເນາະ. ເພາະວ່າຕອນນີ້ກໍເງິນກໍຍັງບໍ່ທັນໄດ້ຈ່າຍເບິດເນາະ. ກະເປັນເງິນຂອງທາງຜູ້ໃຫຍ່ເພິ່ນນັ້ນແຫຼະ ກີ້ນີ້ກະເດີ. ໂດຍ. ເງິນຂອງທາງເອື້ອຍຈູດີ້ກັບອັນວ່າແມ່ເພັດຄືເກົ່າຫັ້ນແຫຼະພີ່ນ້ອງ. ໂດຍ. ມີແຕ່ຕິດຕາມເບິ່ງພີ່ນ້ອງເອີຍ. ດີໃຈນຳເອື້ອຍເພິ່ນເນາະ. ສົມມຸດວ່າເຮັດໃບຫຍັງຮຽບຮ້ອຍແລ້ວນີ້ ຊິມາຢູ່ໄດ້ບໍ່ ຫຼືວ່າຈັ່ງໃດເອື້ອຍ? ປຸກເຮືອນແລ້ວພຸ້ນແຫຼະ ແລ້ວຮຽບຮ້ອຍມາຢູ່ເລີຍ. ຢູ່ໃນຫັ້ນກໍຍາກດິນໝູ່. ແຕ່ວ່າເຄື່ອງຫຍັງບໍ່ມີເນາະ. ໂດຍ. ຢ່າເຮັດ. ໄປຊະເດີເອື້ອຍເດີ. ໂດຍ ໂຊກດີ. ນັ້ນກ່ອນພີ່ນ້ອງເອີຍເນາະ. ຊິໄດ້ເດີນທາງໄປກ່ອນ ອັນໃດກໍຈັ່ງຊິແຈ້ງເພີ່ມເຕີມອີກລອບໜຶ່ງເດີເອື້ອຍເດີ. ໂດຍ. ໂດຍ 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 ສະບາຍດີເດີ. ສະບາຍດີ. ເອົາ ພີ່ນ້ອງເອີຍເນາະ ດຽວທາງບ່າວແສນຊິໄປເອົາໃບລາງ ໃບຊື້ຂາຍກັບອັນໃບມອບກຳມະສິດກ່ອນພີ່ນ້ອງເອີຍເນາະ ມາເຮັດໃຫ້ມັນແລ້ວພີ່ນ້ອງເອີຍ. ເພາະວ່າຕອນນີ້ມັນກໍຍັງບໍ່ທັນໄດ້ຄ່ຳຫັ້ນນະ ເພິ່ນວ່າ ເພາະວ່າຊິຖ້າລູກສາວເພິ່ນມາແຕ່ເມືອງຊົນກະຢ້ານດົນຊີ້ນະ ຢ້ານຄ່ຳມັນມືດກ່ອນ. ດຽວທາງບ່າວແສນຈະແລ່ນອອກໄປເອົາກ່ອນ ຢູ່ຮ້ານອັນຖ່າຍເອກະສານເນາະ. ໄປເອົາມາແລ້ວກະໃຫ້ເພິ່ນມາເຮັດປະກອບເອກະສານໃຫ້ ໃຫ້ມັນແລ້ວວ່າຊັ້ນຊະເນາະ. ເຮົາກະຍັງ ຂ້ອງຄາໃຈຢູ່ ມັນຍັງບໍ່ຄັກຢູ່ພີ່ນ້ອງເອີຍເນາະ. ເອົາ ອຳລາໄປກ່ອນເດີພີ່ນ້ອງເດີ ຕິດຕາມໃນຄລິບຕໍ່ໄປເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.